ພີ່ຕ້ອງຢູ່ເທິງເວທີ ຈັບໄມຮ້ອງເພງໄດ້ເຕັມທີ່ ເປັ່ງສຽງດີໆ ກ່ອມໃຈແຟນໆ ບັນເລງສຽງເພງໃຫ້ຄົນຟັງ ເຖິງຍັງບໍ່ດັງແຕ່ກໍຍັງພາກພູມໃຈ ບໍ່ເຄີຍຢຸດຝັນໃນທາງທີ່ວາດວາງໄວ້ ມື້ໜຶ່ງຕ້ອງໄດ້ຈັບໄມຢູ່ເທິງເວທີ ມື້ໜຶ່ງຕ້ອງໄດ້ຈັບໄມຢູ່ເທິງເວທີ ຮ້ອງເພງໄດ້ເຕັມທີ່ ເປັ່ງສຽງດີໆ ກ່ອມໃຈແຟນໆ ບັນເລງສຽງເພງໃຫ້ຄົນຟັງ ເຖິງຍັງບໍ່ດັງແຕ່ກໍຍັງພາກພູມໃຈ. ໂອ້ຍ ລູກໃຜຫຼານໃຜເນາະ ຮ້ອງເພງມ່ວນແທ້. ເອົ້າ ນ້າບຸນບໍ່ນີ້? ແມ່ນລະຫວາ ອີຫຼ້າແມ່ນໃຜຊັ້ນນະ? ເອົ້າ ກະແພງຕາລູກແມ່ແກ້ວເດ. ໂອ້ຍ ກະບໍ່ຈື່ແຫຼະເນາະ ໄປຢູ່ໃນເມືອງນານາບັກດົນໆ ບໍ່ໄດ້ກັບບ້ານກັບເມືອງມາກະດົນ ແຕ່ວ່າກັບມານີ້ກະຊິມາເບິ່ງທີ່ໄຮ່ທີ່ນາ ຊື້ດິນຊື້ດອນປະໄວ້ຊັ້ນນະ. ລະແມ່ນໃຜຫັ້ນນະ ຮ້ອງເພງຫັ້ນນະ ມ່ວນແທ້ເນາະ. ເອີ ກະຄຳຫຼ້ານ້ອງສາວເຮົາຫັ້ນແຫຼະ. ໂອ້ຍ ອີນ້ອຍຫັ້ນນະ ຮ້ອງເພງມ່ວນໄດ໋ຫັ້ນ ບໍ່ຢາກໃຫ້ມັນໄປຮ້ອງເພງຢູ່ໃນເມືອງນຳອີນາໄດ້ບໍ່? ເບິ່ງຫັ້ນນະ ອະນາຄົດໄກໄດ໋ ອີນ້ອຍຫັ້ນ. ເອື້ອຍ ນ້ອງຢາກໄປ. ກະຢາກໃຫ້ໄປຢູ່ດອກ ແຕ່ເລື່ອງຄ່າໃຊ້ຈ່າຍ ບ່ອນຢູ່ບ່ອນນອນເດ ຊິເຮັດແນວໃດ? ອີກຢ່າງໜຶ່ງມັນກະບໍ່ເຄີຍເຂົ້ານອກອອກໃນ ຂ້ອຍລະຢ້ານມັນບໍ່ຮູ້. ເອີ ເລື່ອງນັ້ນບໍ່ຕ້ອງຫ່ວງ ນ້າຊິຮັບຜິດຊອບເອງ. ນ້າກະຮັກໂຕສອງຄົນຄືລູກຄືຫຼານຫັ້ນແຫຼະ ແນວໃດກະຄົນບ້ານດຽວກັນ. ໄປ ໄປ ຢາກໄປ. ໂດຍ ຄັນຊັ້ນພວກຫຼານຊິພາກັນກັບໄປປຶກສາກັນກ່ອນເດີ ຖ້າເປັນແນວໃດຈຶ່ງຊິມາບອກເດີ. ຄັນຊັ້ນກະໄວໆເດີ ປຶກສາກັນແລ້ວໄປຫານ້າ ອີກສອງສາມມື້ນ້າກະຊິກັບແລ້ວ. ໄປເດີ ນ້ອງຢາກໄປ. ກັບບ້ານໄປຄິດເບິ່ງດີໆກ່ອນ. ໄດ້ນັກຮ້ອງແລ້ວ. ກູຊິໄດ້ເປັນນັກຮ້ອງແລ້ວໃດ໋ ມຶງຮູ້ບໍ່? ຈັກໜ້ອຍເອື້ອຍກູກໍໄດ້ເປັນນັກຮ້ອງຢູ່ໃນເມືອງ ບໍ່ໄດ້ມາເກຍມຶງແລ້ວ. ເອື້ອຍ ແນວໃດ ໃຫ້ນ້ອງໄປບໍ່? ໄປຢູ່ພຸ້ນ ບາງທີນ້ອງໄດ້ເປັນນັກຮ້ອງໃດ໋ ດັງເລີຍ. ລະໃຈເອື້ອຍນະ ບໍ່ຢາກໃຫ້ໂຕໄປດອກ ໄປຢູ່ພຸ້ນນະ ມັນບໍ່ຄືບ້ານເຮົາ ລົດລາມ້າແລ່ນກະຫຼາຍ ອີກຢ່າງໜຶ່ງນະ ໂຕເປັນຜູ້ຍິງ ໄປໄກບ້ານໄກເມືອງ ຮູ້ບໍ່ວ່າເອື້ອຍເປັນຫ່ວງຫັ້ນນະ? ກະຮູ້ຢູ່ ແຕ່ວ່າໄປຢູ່ພຸ້ນນະ ໄປກະໄປຢູ່ນຳເພິ່ນເດ້ ເພິ່ນກະເປັນຄົນດີ ກັບມາບ້ານແຕ່ລະເທື່ອນະ ລາວກະຍັງເອົາເຄື່ອງມາໃຫ້ເດັກນ້ອຍບ້ານເຮົາຢູ່. ເອື້ອຍ ໃຫ້ນ້ອງໄປຊະ ບາງທີຫັ້ນນະ ນ້ອງໄປຢູ່ພຸ້ນ ຜູ້ແກ່ເຂົາເຫັນຄວາມສາມາດນ້ອງ ນ້ອງອາດຈະໄດ້ເປັນນັກຮ້ອງກະໄດ້ເນາະ. ຄັນນ້ອງຕັດສິນໃຈດີແລ້ວ ເອື້ອຍກະຈະບໍ່ປິດກັ້ນອະນາຄົດຂອງນ້ອງ ແຕ່ວ່າໄປຢູ່ນຳເພິ່ນຫັ້ນນະ ນ້ອງຕ້ອງຟັງຄວາມເພິ່ນເດີ. ໄປຢູ່ພຸ້ນແລ້ວ ຖ້າຫາກວ່າມັນບໍ່ເປັນໄປຕາມທີ່ນ້ອງຫວັງ ກະກັບມາບ້ານເຮົາ ດຽວເອື້ອຍຊິໄປຮັບນ້ອງເອງ. ຂອບໃຈເອື້ອຍ. ກຳລັງຢູ່ໃນທ່ານີ້ເດ້ ບໍ່ໄດ້ມີຫຍັງຊິໃຫ້. ນີ້ມັນສິ້ນຜູກສຸດທ້າຍທີ່ເອື້ອຍຫາຕ່ຳ ເອື້ອຍຢາກໃຫ້ນ້ອງໃສ່ມື້ຂຶ້ນໄປຮ້ອງເພງເທິງເວທີ ກໍຈະໄດ້ງາມ ໆ. ຄັນຖ້ານ້ອງຂຶ້ນໄປຮ້ອງເພງແລ້ວນ້ອງຊິໃສ່ງາມໆ. ເອື້ອຍຊິຖ້າເບິ່ງເດີ ເອື້ອຍຊິກັບເປັນກຳລັງໃຈໃຫ້ນ້ອງຢູ່ທາງບ້ານພຸ້ນແຫຼະ ແລ້ວກໍສູ້ ສູ້. ນ້ອງໄປກ່ອນເດີ ຖ້ານ້ອງເສຍຄວາມສະຕິ ໂອ້ ຫຍັງອີນາງງາມໆ. ເອົາ ຮອດແລ້ວ ໄປເອົາເຄື່ອງໄປໄວ້ນະ ໄປອາບນ້ຳກ່ອນ. ຢາກກິນຫຍັງແລ້ວ ຢູ່ຕູ້ເຢັນຫັ້ນ ຊອກກິນເດີ. ໂດຍນາ ຂອບໃຈ. ເອົາ ອາບນ້ຳແລ້ວໄປປ່ຽນເຄື່ອງ ມື້ແລງນາພາໄປຮ້ອງເພງ. ຮ້ານມີແລ້ວ ນີ້ ຂຽນອັນອີເອື້ອຍຕ່ຳໃຫ້ ຫຼານຊິນຸ່ງໂຕນີ້. ໄປເຮັດຫຍັງຫານາບຸນ? ນາບຸນເປັນຄົນພາເຈົ້າມາຫາຂ້ອຍ. ບໍ່ແມ່ນ ເຈົ້າຄິດຕົວະ. ໂອ້ ນອນລົງ. ອ້າວ ເປັນຈັ່ງໃດອີ່ຫຼ້າ? ຈັ່ງໃດອີ່ຫຼ້າ? ເຈົ້າຄືເຮັດແບບນີ້ກັບຂ້ອຍ? ນາເຮັດຫຍັງ? ມຶງຊິໄປໃສຫັ້ນນະ? ມຶງຊິໄປໃສ? ຂ້ອຍຊິກັບໄປຫາເອື້ອຍແພງຕາ. ມຶງຊິກັບໄປເຮັດຫຍັງ? ກູເອົາມຶງມາແລ້ວ. ໃຫ້ຂ້ອຍໄປເດີ. ມື້ໃດຄືນນີ້ມຶງກໍຕ້ອງໄປຫາເສຍ. ຂ້ອຍບໍ່ໄປ. ໄປ! ໄປ! ຢ່າມາເອົາມືຈະໄດ້ອອກຈາກຫ້ອງນີ້. ລະ ລຸກແມ ເອື້ອຍມາຕ້ອນແລ້ວ ກັບບ້ານເຮົາ ລະ ລຸກໄວ. ຢຸດ! ພວກເຮົາໄດ້ຮັບແຈ້ງມາວ່າ ເຮືອນຫຼັງນີ້ສົງໄສມີການກັກຄົນ. ເຈົ້າໜ້າທີ່ຂໍອະນຸຍາດກວດຄົ້ນ ແລ້ວດຳເນີນການສອບສວນຄະດີຕາມຂັ້ນຕອນຂອງກົດໝາຍ.